ຳຕອບສັ້ນໆຄື ໄດ້, ແຕ່ມັນບໍ່ໄດ້ມາໂດຍບັງເອີນ. ມັນຕ້ອງໃຊ້ຄວາມພະຍາຍາມ, ຄວາມຕັ້ງໃຈ ແລະ ມັກຈະຕ້ອງໃຫ້ຄົນນອກເຂົ້າມາຊ່ວຍ. ນີ້ແມ່ນປັດໄຈຫຼັກຈຳນວນໜຶ່ງທີ່ຕ້ອງມີສຳລັບຄວາມສຳພັນທີ່ເປັນພິດດີຂຶ້ນ. ຄູ່ຮັກທັງສອງຄົນຕ້ອງຮັບຮູ້ວ່າຄວາມສຳພັນຂອງພວກເຂົາເປັນພິດ ແລະ ຮັບຮູ້ບົດບາດຂອງພວກເຂົາໃນຄວາມຜິດປົກກະຕິນີ້ໄດ້. ຖ້າບໍ່ມີການຮັບຮູ້ນີ້, ການປ່ຽນແປງຄົງຈະບໍ່ເກີດຂຶ້ນ. ບຸກຄົນທັງສອງຕ້ອງເຕັມໃຈທີ່ຈະເອົາໃຈໃສ່ໃນການເຮັດວຽກໜັກເພື່ອປ່ຽນຮູບແບບທີ່ບໍ່ດີ. ນີ້ອາດຈະກ່ຽວຂ້ອງກັບການແກ້ໄຂບັນຫາສ່ວນບຸກຄົນ, ຄວາມບໍ່ໝັ້ນຄົງ ຫຼື ການບາດເຈັບທີ່ຜ່ານມາທີ່ປະກອບສ່ວນເຂົ້າໃນພຶດຕິກຳທີ່ເປັນພິດ. ການຊອກຫາຄົນທີ່ໃຫ້ຄຳປຶກສາ ຫຼື ການບຳບັດສາມາດເປັນປະໂຫຍດຢ່າງບໍ່ໜ້າເຊື່ອໃນການຮັບມືກັບຄວາມສຳພັນທີ່ເປັນພິດ. ນັກບຳບັດສາມາດຊ່ວຍໃຫ້ຄູ່ຮັກທັງສອງຮັບມືຜ່ານບັນຫາພື້ນຖານ ແລະ ສອນວິທີການທີ່ດີໃນຄວາມສຳພັນ ແລະ ເຂົ້າໃຈເຊິ່ງກັນແລະກັນ. ການປ່ຽນແປງບໍ່ໄດ້ເກີດຂຶ້ນຂ້າມຄືນ. ຄູ່ຮັກທັງສອງຕ້ອງສືບຕໍ່ພະຍາຍາມເພື່ອປັບປຸງຄວາມສຳພັນ ແລະ ມີຄວາມອົດທົນໃນຂະນະທີ່ພວກເຂົາໃຫຍ່ຂຶ້ນ ແລະ ໄດ້ຮັບການຮັກສາໄປນຳກັນ. ໃນຂະນະທີ່ການປ່ຽນແປງເປັນໄປໄດ້, ຄູ່ຮັກທັງສອງຈະຕ້ອງມີຄວາມມຸ່ງໝັ້ນເທົ່າທຽມກັນໃນການພັດທະນາຄວາມສຳພັນໃຫ້ດີຂຶ້ນ. ຖ້າຄູ່ຮັກບໍ່ເຕັມໃຈທີ່ຈະສັນຍາເຮັດສິ່ງເຫຼົ່ານີ້, ຄວາມສຳພັນກໍຈະບໍ່ດີຂຶ້ນ. ແລະ ມັນກໍເປັນສິ່ງສຳຄັນທີ່ຈະສັງເກດວ່າ ບໍ່ແມ່ນທຸກຄວາມສຳພັນທຸກອັນສາມາດໄດ້ຮັບການຟື້ນຟູໄດ້. ການຢູ່ໃນຄວາມສຳພັນທີ່ເປັນພິດໂດຍບໍ່ມີສັນຍານຂອງການດີຂຶ້ນ ສາມາດເຮັດໃຫ້ທ່ານຮູ້ສຶກຖືກຂັງ ແລະ ສິ້ນຫວັງ. ທ່ານອາດຈະຢາກຖາມຕົວເອງຢູ່ສະເໝີວ່າ ຂ້ອຍຄວນຢູ່ ຫຼື ຄວນໄປ? ບໍ່ວ່າຈະເລືອກທາງໃດກໍເຈັບ, ແຕ່ທ່ານບໍ່ຈຳເປັນຕ້ອງປະເຊີນກັບເລື່ອງນີ້ຢ່າງລຳພັງ. ເຢຊູເຂົ້າໃຈຄວາມອິດເມື່ອຍ, ຄວາມອຸກອັ່ງ ແລະ ຄວາມໂສກເສົ້າຂອງທ່ານ ແລະ ພະອົງກໍຮູ້ຈັກຄວາມປາດຖະໜາຂອງທ່ານໃນການປິ່ນປົວຄວາມສຳພັນຂອງທ່ານ. ທ່ານສາມາດຮ້ອງຫາພະອົງເພື່ອຂໍຄວາມຊ່ວຍເຫຼືອ ແລະ ພະອົງກໍຈະບໍ່ຫັນໜີຈາກທ່ານ ຫຼື ເຮັດໃຫ້ທ່ານເສຍໃຈ. ພະເຢຊູຈະມາຢູ່ຄຽງຂ້າງທ່ານ, ໃຫ້ການພັກຜ່ອນ, ຄວາມຫວັງ ແລະ ປັນຍາ. ໃນການສູ້ຮົບທີ່ທຸກໃຈນີ້, ພະອົງສາມາດເປັນຜູ້ດຽວທີ່ທ່ານສາມາດໄວ້ວາງໃຈໄດ້ຢ່າງເຕັມທີ່ ແລະ ເປັນເພື່ອນທີ່ດີທີ່ສຸດທີ່ທ່ານບໍ່ເຄີຍມີມາກ່ອນ. ຂ້າພະເຈົ້າອວຍພອນ.